ສູນກາງແນວລາວສ້າງຊາດໄດ້ພ້ອມກັນຮັບຟັງການເຜີຍແຜ່ເອກະສານກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ເພື່ອໃຫ້ແນວລາວສ້າງຊາດໃນແຕ່ລະຂັ້ນໄດ້ເອົາໃຈໃສ່ໃນການປະສານສົມທົບກັບທາງອົງການຈັດຕັ້ງພັກລັດ, ອົງການຈັດຕັ້ງມະຫາຊົນ ແລະ ອົງການປົກຄອງທ້ອງຖິ່ນ. ພິທີເຜີຍແຜ່ເອກະສານກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ແມ່ນໄດ້ມີຂຶ້ນໃນມື້ວັນທີ 21 ກໍລະກົດ 2026 ນີ້ ໂດຍການເປັນປະທານຂອງສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີພະເຖລານຸເຖລະ, ມີກຳມະການສູນກາງແນວລາວສ້າງຊາດສະໄໝທີ 11 ພ້ອມດ້ວຍຄະນະພັກ, ສະມາຊິກພັກ, ພະນັກງານ, ລັດຖະກອນເຂົ້າຮ່ວມ. ທ່ານປະທານສູນກາງແນວລາວສ້າງຊາດໄດ້ກ່າວວ່າ, ກອງປະຊຸມເຜີຍແຜ່ເອກະສານກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ແມ່ນໄດ້ໄຂຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດບັນດາເຜົ່າ ພວມຈັດຕັ້ງເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຢ່າງເປັນຂະບວນຟົດຟື້ນ. ກອງປະຊຸມເຜີຍແຜ່ເອກະສານກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ນີ້ ແມ່ນເພື່ອເປັນການເຮັດໃຫ້ແນວລາວສ້າງຊາດໃນແຕ່ລະຂັ້ນ ໄດ້ເອົາໃຈໃສ່ໃນການປະສານສົມທົບກັບອົງການຈັດຕັ້ງພັກລັດ, ອົງການຈັດຕັ້ງມະຫາຊົນ ແລະ ອົງການປົກຄອງທ້ອງຖິ່ນໃນແຕ່ລະຂັ້ນ ເພື່ອປຸກລະດົມຊຸກຍູ້ປະຊາຊົນລາວບັນດາເຜົ່າ ປະກອບສ່ວນໃນການຈັດຕັ້ງປະຕິບັດຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ຕິດພັນກັບການຊຸກຍູ້ການຜະລິດ, ການປູກ, ການລ້ຽງ, ການສ້າງລາຍຮັບ, ສ້າງເສດຖະກິດ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນລາວບັນດາເຜົ່າເທື່ອລະກ້າວ. ກອງປະຊຸມເຜີຍແຜ່ເອກະສານກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດໃນຄັ້ງນີ້ ແມ່ນເພື່ອພ້ອມກັນເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດ ໃຫ້ທາງກຳມະບານ, ພະນັກງານ, ລັດຖະກອນແນວລາວສ້າງຊາດ ກຳແໜ້ນເຂົ້າໃຈເປັນເອກະພາບ ແລະ ຜັນຂະຫຍາຍໃຫ້ແທດເໝາະກັບສະພາບຕົວຈິງ, ປະກອບສ່ວນເຂົ້າໃນແຜນພັດທະນາແນວລາວສ້າງຊາດ ກໍຄືແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີໃນຕໍ່ໜ້າ ໃຫ້ນັບມື້ນັບມີບາດກ້າວຂະຫຍາຍຕົວຍິ່ງຂຶ້ນ.